ສະບາຍດີທຸກຄົນ, ມື້ນີ້ຫັ້ນຊິພາໄປເບິ່ງເນາະ ວ່າເຮົາໄປເລືອກຊື້ໝໍ້ຈຸ່ມ ແລ້ວກໍມາເຮັດຈຸ່ມໝໍ້ດິນກິນແບບນີ້ ຄຶດຢາກ. ໄປກິນຢູ່ຮ້ານກໍໄປແລ້ວເນາະ, ອັນໝໍ້ດາດໄຟຟ້າກໍມີ ໝໍ້ດາດເຕົາກໍມີ ແຕ່ວ່າຄຶດຢາກກິນໃສ່ອັນຈຸ່ມໃສ່ໝໍ້ດິນຊີ້ນະ. ເຮົາກໍໄປອອກຕະຫຼາດ ໄປເລືອກໝໍ້ ໄປອອກຕະຫຼາດກໍໄດ້ອັນນະ ອາຫານເຕັມຫັ້ນແຫຼະ. ແລ້ວກໍມາເຮືອນເນາະ ພໍດີຖືກ 15 ຄ່ຳ ເຮົາກໍເລີຍຊື້ໝາກເບັງມາບູຊາແດ່. ມາເຮືອນເນາະ ຈະໄດ້ປາ ໄດ້ຜັກ ແລ້ວກໍກຸ້ງໜ້ອຍໜຶ່ງເນາະ, ເຮົາກໍມາຈັດມາລ້າງຈັດການຊຳລະສະສາງ ແລ້ວກໍຕິດໄຟກິນໝໍ້ໃໝ່ເນາະ. ເພາະວ່າຄັນຖ້າວ່າເຮົາກິນໃສ່ເຕົາອັນດິນນີ້ນະ ມັນຈະຫອມ ມັນຈະຫອມແບບກິ່ນຖ່ານຫັ້ນນະ, ມັນຈະໄດ້ຟີລແບບມັນແຊບ ມັນຫອມຫັ້ນນະ. ນີ້ເນາະ ຕອນປາເຮົາໄດ້ມາຕອນໜຶ່ງ ແລ້ວເຮົາກໍຈະມາຈັດການ ແຕ່ວ່າມັນກິນບໍ່ເບິດອັນນີ້ນະ ເພາະວ່າເຮົາກິນແຕ່ສອງຄົນ ເຮົາກໍເລີຍໄດ້ແບ່ງເຄິ່ງໜຶ່ງ ແລະ ເຄິ່ງໜຶ່ງຫັ້ນເອົາໄວ້ກິນຮອບໜ້າ ແລ້ວກໍມາຊອຍເນາະ. ອັນລະຫວ່າງທີ່ເຮົາອັນຊອຍນີ້ນະ ເຮົາກໍຈະຄ້າງໝໍ້ໜຶ້ງເຂົ້ານຳ ເພາະວ່ານະ ຄົນນ້ອຍນະ ເຂົາເຈົ້າລຶ້ງກິນເຂົ້າໜຽວຫັ້ນນະ ເຂົາບໍ່ກິນເສັ້ນກິນຈຸ່ມນຳເຮົາ. ຫຼັງຈາກທີ່ເຮົາກຽມກຸ້ງ ກຽມປາ ກຽມຜັກຮຽບຮ້ອຍ ເຮົາລ້າງຜັກຮຽບຮ້ອຍແລ້ວ ເຮົາກໍຈະມາເຮັດແຈ່ວສົ້ມເນາະ. ຈະມີແຈ່ວສົ້ມ ແລ້ວກໍແຈ່ວສຸກີ້ຕຸກທີ່ເຮົາຊື້ມາ. ແຈ່ວສົ້ມກໍຈະແບບເຮັດແບບບ້ານໆເລີຍ ເພາະວ່າຈຸ່ມປານີ້ນະ ຈຸ່ມປາກັບຈຸ່ມນ້ຳໃສທຳມະດານີ້ເນາະ ມັນຈະຕ້ອງມີແຈ່ວສົ້ມ ມັນຈັ່ງບໍ່ລ່ຽນຊີ້ນະ. ເຮົາກໍຈະຕຳ ເອົາບັກເຜັດ ແປ້ງນົວ ເກືອລົງໄປ ແລ້ວເຮົາກໍຈະຕຳໃຫ້ມັນແຫຼກ ແລ້ວກໍຈັ່ງຄ່ອຍຊອຍໝາກນາວລົງ ແລ້ວກໍເອົານ້ຳປາລົງ ແລ້ວເຮົາກໍຈະມາຊີມເບິ່ງວ່າເຮົາໄດ້ອັດຖະລົດທີ່ເຮົາມັກລະບໍ່. ແຈ່ວສົ້ມນີ້ຂ້ອຍຈະເນັ້ນກະທຽມ ເພາະວ່າຄັນກະທຽມຫຼາຍແລ້ວມັນຈະໜຽວ ຈະຫອມດີຫັ້ນນະ. ປະສົມທຸກຢ່າງເຂົ້າກັນ ແລ້ວກໍຄົນໆ. ເສຍດາຍທີ່ບໍ່ມີບັກເຜັດແດງ ບັກເຜັດດິບ ເຜັດແດງຫັ້ນນະ. ອັນເຮົາໃສ່ແຕ່ເຜັດ ມັນມີແຕ່ບັກເຜັດຂຽວ ຄັນຖ້າຈະເອົາບັກເຜັດແຫ້ງໃສ່ມັນພັດຊິເຜັດໂພດ ກໍເລີຍວ່າໃສ່ບັກເຜັດຂຽວນີ້ແຫຼະ ແລ້ວເອົາບັກເຜັດອັນແຫ້ງຫັ້ນປົນໃສ່ໜ້ອຍໜຶ່ງ ອອກມາກໍຈະປະມານນີ້. ສີສັນບໍ່ຄ່ອຍໂອເຄປານໃດ ແຕ່ວ່າລົດຊາດນີ້ຍົກໂປ້ໃຫ້ເລີຍໄດ໋ ແຊບ. ປະມານນີ້ເນາະ ເພາະວ່າເຮົາກິນແຕ່ສອງຄົນ ລູກນ້ອຍຫັ້ນເພິ່ນບໍ່ກິນ ເພິ່ນກິນແຕ່ຕອນປາຕອນກຸ້ງເນາະ. ເຮົາເອົາເຄື່ອງປຸງທຸກຢ່າງຫັ້ນນະໃສ່ຖ້ວຍນ້ອຍຫັ້ນ ຫຼັງຈາກປຸງແລ້ວທຸບຂີງໃສ່ ແລ້ວເຮົາກໍຈະມາຖອກໃສ່ໝໍ້ ໝໍ້ເລີ່ມຟົດແລ້ວເນາະ. ອັນເຕົາໝໍ້ດິນນີ້ນະ ມັນຈະນານຮ້ອນ ແຕ່ວ່າຄັນຖ້າວ່າມັນຮ້ອນແລ້ວກໍຄືຮ້ອນເລີຍ ແລ້ວແບບເຮົາກິນຈົນນັ້ນເລີຍ. ກໍຈະມີໄຂ່ສອງໜ່ວຍ ມີລ້ອນ ແລ້ວກໍຜັກເນາະ. ອັນນີ້ຜັກເຮົາ ມີຜັກກວາງຕຸ້ງ ແລ້ວກໍຜັກອີ່ຫຍັງວະ ບໍ່ຈື່ຊື່ຜັກເລີຍ ແຕ່ວ່າຜັກສະຫຼັດນີ້ນະແຊບ ແລ້ວກໍຈະມີຫອມເນາະ ຫອມປ້ອມຫອມບົວທີ່ຢູ່ສວນເຮົາ. ອັນນີ້ນ້ຳຟົດແລ້ວ ຂ້ອຍກໍເລີຍເອົາອັນຜັກລົງໄປກ່ອນ ດຽວອັດຝາຖ້າມັນຟົດອີກ ແລ້ວເຮົາກໍຈະເອົາປາກັບກຸ້ງລົງໄປ. ຕອນນີ້ນ້ຳເລີ່ມຟົດແລ້ວ ກໍຈະປະມານນີ້. ກຸ້ງຫັ້ນສຸກແລ້ວໄດ໋ຫັ້ນ ແຕ່ວ່າຕອກໄຂ່ໄປໃສ່ແດ່ ໃຫ້ມັນນ້ຳຂຸ້ນໜ້ອຍໜຶ່ງນະ ແຊບ ແຊບແຮງ. ອັນນີ້ບໍ່ໄດ້ປຸງຫຍັງຫຼາຍນະ ບັກເຜັດ ແປ້ງນົວ ນ້ຳປາ ເລັກໆນ້ອຍໆຊື່ໆໄດ໋. ປະມານນີ້ ມາເດີ ກິນເຂົ້ານຳກັນເດີ.